ມຸມມອງຂອງຄົນໄທທີ່ມີຕໍ່ຄົນລາວ ໜຶ່ງກໍຄື ຄົນໄທເບິ່ງວ່າຄົນລາວເປັນຄົນທີ່ຈົນກວ່າ ເພາະລາຍໄດ້ສະເລ່ຍຂອງຄົນລາວນັ້ນແມ່ນຕ່ຳຫຼາຍ, ຕ່ຳກວ່າລາຍໄດ້ຂອງຄົນໄທຫຼາຍ. ບາງຄົນຈຶ່ງຄິດວ່າຄົນລາວນັ້ນເຂົ້າໄປເຮັດວຽກໃນປະເທດໄທ ເພາະວ່າເສດຖະກິດຂອງລາວນັ້ນບໍ່ດີ. ສອງ, ຄົນໄທນັ້ນເບິ່ງຄົນລາວເປັນແຮງງານທີ່ລາຄາຖືກຫຼາຍ, ລາຄາຖືກແສນຖືກ, ເກີດຈາກການທີ່ຄົນລາວສ່ວນໃຫຍ່ນັ້ນເຂົ້າໄປເຮັດວຽກໂດຍທີ່ໃຊ້ແຮງງານເປັນຫຼັກ ແລະ ເຮັດໃຫ້ເກີດພາບຈຳເຫຼົ່ານີ້ຂຶ້ນມາ. ຂໍ້ສາມ, ບາງຄົນກໍລໍ້ສຳນຽງຂອງລາວວ່າ ຄຳວ່າລາວນີ້ເປັນຄຳດູຖູກ, ໂດຍຈະມີຄຳເວົ້າວ່າ ໄອ້ ເປັນການດູຖູກ, ແຕ່ໃນຕອນນີ້ກໍດີຂຶ້ນຫຼາຍແລ້ວ ຫຼັງຈາກຜ່ານຊ່ວງເວລາຕ່າງໆມາ. ແລ້ວເຮົາກໍຈະມາເວົ້າວ່າ ມຸມມອງເຊີງບວກຂອງຄົນໄທທີ່ມີຕໍ່ລາວໃນປັດຈຸບັນກໍຈະມີຫຼາຍຂຶ້ນ. ໜຶ່ງກໍຄື ເບິ່ງວ່າຄົນລາວເປັນຄົນຈິດໃຈດີ ແລະ ອ່ອນໂຍນ, ເພາະຄົນໄທເບິ່ງວ່າຄົນລາວເປັນຄົນເວົ້າຈາມ່ວນ, ເວົ້າຈາສຸພາບ, ບໍ່ຄ່ອຍມີອາລົມຂຸນຂ້ຽວໃນຄຳເວົ້າ. ແລະ ສອງ, ໃນປັດຈຸບັນເຮົາກໍຈະໄດ້ຍິນວ່າ ລາວໄທນັ້ນປຽບສະເໝືອນພີ່ນ້ອງ, ກໍເພາະວ່າພາສາ ແລະ ວັດທະນະທຳໃກ້ຄຽງກັນ ເຊັ່ນ ອາຫານ, ດົນຕີ ແລະ ປະເພນີ, ເຊິ່ງເຮັດໃຫ້ລາວກັບໄທນັ້ນປຽບສະເໝືອນພີ່ນ້ອງກັນ. ແລະ ຂໍ້ສາມ, ຄົນໄທເບິ່ງວ່າຄົນລາວເປັນຄົນທີ່ຂະຫຍັນ ແລະ ຊື່ສັດ, ໂດຍສະເພາະໃນການເຮັດວຽກບໍລິການ, ງານກໍ່ສ້າງ, ງານໂຮງງານ ແລະ ຄົນໄທມັກຈະເວົ້າວ່າຄົນລາວນັ້ນຕັ້ງໃຈ ແລະ ບໍ່ຄ່ອຍມີບັນຫາເລື່ອງບັນຫາວິໄນ. ຂໍ້ສີ່, ຄົນໄທນັ້ນຫັນມາຟັງເພງລາວຫຼາຍ, ເພາະວ່າຊ່ວງນີ້ກໍຈະເຫັນໄດ້ວ່າເພງລາວນັ້ນໂກອິນເຕີທີ່ປະເທດໄທ, ເຮັດໃຫ້ຄົນໄທຫັນມາຟັງເພງລາວ ແລະ ເຮັດໃຫ້ມຸມມອງທີ່ຄົນໄທເບິ່ງຄົນລາວນັ້ນປ່ຽນໄປ ແລະ ດີຂຶ້ນ. ເພາະສະນັ້ນ ມຸມມອງຕ່າງໆນີ້ເຮົາຈະເຫັນໄດ້ວ່າມັນເກີດຂຶ້ນກັບບາງຄົນ, ບາງຄົນກໍຄິດວ່າດີ, ບາງຄົນກໍຄິດວ່າບໍ່ດີ, ແລ້ວເອົາຄຳວ່າລາວນັ້ນມາດູຖູກ, ມາດູແຄນ, ເຮັດໃຫ້ອ້າຍນ້ອງທັງສອງຝັ່ງຜິດຖຽງກັນ. ແຕ່ເປັນຈັ່ງໃດກໍຕາມ, ແອດມິນກໍຫວັງວ່າຫຼາຍໆຄົນກໍຈະເຂົ້າໃຈກັນໃນອະນາຄົດວ່າ ທຸກຄົນລ້ວນເປັນມະນຸດ, ທຸກຄົນລ້ວນເທົ່າທຽມ, ແຕກຕ່າງກັນກະພຽງສີຜິວ ແລະ ພາສາ. ຫວັງວ່າອ້າຍນ້ອງທັງສອງຝັ່ງຂອງເຮົາຈະບໍ່ມີບັນຫາຜິດຖຽງກັນໃນອະນາຄົດຫຼາຍກວ່ານີ້. ຂໍຂອບໃຈ.